ດີທຸກສື່ເດີ ມື້ນີ້ຄືວ່າໜາແໜ້ນແຮງມື້ນີ້. ອ້າຍຫັ້ນຄວາມດີໃຈນະ ຮອດກ່ອນຄົນໄດ້ມົງອີກ. ແທ້ຈິງແລ້ວປີນີ້ເນາະ ເປັນປີໜຶ່ງທີ່ແບບພິເສດແຮງ ກໍຈົນບໍ່ກ້າເປັນກຳມະການ ເພາະວ່າເອົາໃຜກໍໄດ້ ໃນເປົ້າໝາຍຂອງອ້າຍຄຳເພົາຢູ່ຫັ້ນມີແປດຄົນ ເອົາໃຜກໍໄດ້ ໃນແປດຄົນນະ ໃນທັອບແປດນັ້ນນະ ເອົາຜູ້ໃດກໍໄດ້ເລີຍ ມາມົງໃຫຍ່. ນ້ອງໆໜ້າຮັກແຮງ ແລ້ວກໍນ້ອງໆສູ້ແຮງ ແລະປີໜ້າເນີ້ຍ ຄິດວ່າຕ້ອງເຫັນເຂົາເຈົ້າເຂົ້າມາໃໝ່ເດ້. ຄ່ຳຄືນນີ້ຖືວ່າຮູ້ສຶກທີ່ວ່າ ໂອ້ ຕື່ນເຕັ້ນຫຼາຍ ຄວາມຕື່ນເຕັ້ນເນາະ ເພາະວ່າເຂົ້າມາໃນທີ່ວ່າງານໂຕນີ້ເນາະ ທີ່ວ່າຜູ້ຄົນທີ່ວ່າມາຫຼາຍແຮງເນາະ ແລ້ວກະທັງສະປອນເຊີ ທັງນາງງາມ ກະມີແຕ່ຄວາມເກັ່ງເນາະ ມີແຕ່ຜູ້ງາມໆເນາະ ທີ່ວ່າແຂກມາເຕັມທີ່ເລີຍ ທີ່ວ່າ ປີນີ້ເປັນປີແລກບໍ່? ແມ່ນ ປີແລກ ແລ້ວກະງານຊຸດນີ້ຖືວ່າອະລັງການສຸດໆເລີຍ. ປີໜ້າຈ່າຍ 200 ລ້ານເດີ. ໄດ້ ປີນີ້ຈ່າຍ 100 ລ້ານ ປີໜ້າ 200 ລ້ານເດີ. ໄດ້ ໄດ້ ໃຈ ນ້ອງກໍຕື່ນເຕັ້ນແຮງເນາະ ເຂົ້າມານາງງາມມີແຕ່ຄົນເກັ່ງໆ ແບບມີຄວາມສາມາດຫຼາຍ ແຕ່ລະນ້ອງແບບງາມເລີດເພີເຟັກທຸກຄົນ ເຊຍຜູ້ໃດກໍແບບ ນ້ອງເຊຍເບິດທຸກຄົນ 12 ເລີຍ ຜູ້ໃດໄດ້ກໍດີໃຈນຳ ດີໃຈນຳ ແບບເລີດໆທຸກຄົນເລີຍ ເກັ່ງທຸກຄົນເລີຍ. ກໍເຖິງຜະລິດຕະພັນເຮົາເນາະ ປັດຈຸບັນມີສອງຊະນິດເນາະ ເຮົາມີແຜນຈະພັດທະນາຕື່ມອີກບໍ່ໃນໄວໆນີ້? ມີແນ່ນອນ ມີແນ່ນອນ. ຈະເປັນຜະລິດຕະພັນແບບໃດອ້າຍ? ໜ້າຈະເປັນກ່ຽວກັບເລື່ອງຂອງຜູ້ຍິງເນາະ ການຕອບໂຈດ ເພາະວ່າເຮົາມອງໃນເລື່ອງ ສົມມຸດວ່າໃນຄູ່ຊີວິດເນາະ ໃນຄູ່ຊີວິດ ຜູ້ຍິງກັບຜູ້ຊາຍເນາະ ມີທີ່ວ່າຕ້ອງຄູ່ກັນໄປຢູ່ແລ້ວເນາະ. ສະນັ້ນແລ້ວ ເຮົາຜະລິດຂອງຜູ້ຊາຍແລ້ວ ຕໍ່ໄປເຮົາອາດຈະມີຜູ້ຍິງຕາມມາແນ່ນອນ ເພາະວ່າສ່ວນຫຼາຍຜະລິດຕະພັນຂອງເຮົາເນາະ ຜະລິດຈາກສະໝຸນໄພເນາະ 100% ແລ້ວກະສານສະກັດເນາະ ທີ່ວ່າເຕັມທີ່ເລີຍເນາະ ເພາະວ່າບໍ່ມີຜົນຂ້າງຄຽງໃດໆເລີຍເນາະ ຂໍຮັບປະກັນເລີຍ. ໂດຍແລັບທີ່ເຮົາໃຊ້ເດ ແມ່ນຈາກປະເທດໃດອ້າຍ? ຈາກປະເທດໄທ. ຮັບປະກັນມາດຕະຖານ. ໂດຍ ມາດຕະຖານ. ຂໍຝາກໃຫ້ທຸກຄົນ ຝາກໃຫ້ທຸກຄົນ ໂຕນີ້ຈະເປັນແກ້ອາການເມົາຄ້າງ ຫຼືຜູ້ໃດທີ່ເປັນພູມແພ້ ຫຼືແພ້ອາຫານຈັກຢ່າງເນາະ ຄືພໍ່ຄ້ານີ້ມັກດື່ມມັກດຣິງເນາະ ໂຕນີ້ຊ່ອຍໄດ້ ແກ້ອາການເມົາຄ້າງ ຕື່ນມາແບບບໍ່ເຈັບຫົວເລີຍ ແບບສະບາຍ ແບບຄືວ່າແບບສົດຊື່ນ ຄືແບບບໍ່ໄດ້ເມົາຄ້າງຫຍັງເລີຍນະ. ແບບ ມື້ນີ້ກໍເມົາວ່າຫັ້ນ ມື້ນີ້ ມື້ນີ້ກໍຊຶມໆ ແນ່ນອນຢູ່ແລ້ວນະ. ມື້ນີ້ເຮັດວຽກປົກກະຕິແມ່ນບໍ່? ປົກກະຕິ ອັນນີ້ຊ່ອຍໄດ້ ຊ່ອຍໄດ້ ຮັບປະກັນເລີຍນີ້. ຄືສຳລັບອ້າຍຄຳເພົາເນາະ ປະທັບໃຈທີ່ສຸດກໍຄືໂຕນີ້ເນາະ ມັນ ໜຶ່ງມາອ້າຍຄຳເພົາຫຼິ້ນກັບເຄມີ ຫຼິ້ນກັບອັນນ່າ ເລື່ອງສີຜົມ ເລື່ອງອີ່ຫຍັງຊີ້ນະ ແລ້ວເຮັດໃຫ້ຜົມຫຼົ່ນ ເຮັດໃຫ້ເລັບແບບບໍ່ມີສີສັນ. ມາກິນໂຕນີ້ເນາະ ຖືວ່າອັນນ່າ ມາລອງ ຕອນແລກປະທານເພິ່ນເອົາມາໃຫ້ລອງກ່ອນ ແລ້ວອ້າຍຄຳເພົາກໍໄດ້ຮັບປາກວ່າ ອັນ ຮູ້ຂະໜາດນີ້ຕ້ອງສະເໜີຂໍເປັນພຣີເຊັນເຕີ ຂໍເປັນພຣີເຊັນເຕີ ສະເໜີເຂົ້າມາເລີຍ ເອີ ຢາກເປັນພຣີເຊັນເຕີ ເວົ້າແທ້ໆເລີຍ ອັນນີ້ຈາກໃຈເລີຍ ແບບ ເພາະວ່າເຮົາຊື້ກິນຊື້ໃຊ້ທຸກຄົນໃນຄອບຄົວເນາະ ສຳຄັນເລື່ອງບົນຕຽງ ເລື່ອງຊີວິດຄູ່ສຳຄັນແຮງໂຕນີ້ ແລ້ວກໍເລື່ອງດູແລຕົວເອງ ເລື່ອງສຸຂະພາບ ຄືຖ້າຜູ້ໃດຮອດຫຼັກ 4 ຫຼັກ 3 ອັບເນາະ ຕອນນີ້ຫຼັກ 3 ອັບຍັງບໍ່ທັນຮູ້ສຶກ ຖ້າສົມມຸດວ່າເຈົ້າບໍ່ທັນເຈີບັນຫາ ແຕ່ຖ້າຄືອ້າຍຄຳເພົາເນາະ ມາເຈີບັນຫາຕອນຊ່ວງ 40 ປະມານນີ້ນະ ແລ້ວເຈົ້າຊິຮູ້ສຶກວ່າເຈົ້າຕ້ອງມາຮັກຕົວເອງອີກຄັ້ງໜຶ່ງ. ຫຼັງຈາກອ້າຍຄຳເພົາມາຮັກຕົວເອງ ຮູ້ສຶກວ່າ 18 ອີກຄັ້ງ 18 ອີກຄັ້ງ ເຂົ້າກັບອັນ 18 ບວກເລີຍ ເຂົ້າກັບໂຕນີ້ໂດຍແບບອັດຕະໂນມັດ. SP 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 ເນາະ ຫຍໍ້ມາຈາກ ຊື່ປະທານ ປະທານໃຫຍ່ ຊື່ປະທານໃຫຍ່ ຊື່ ສົມບັດເນາະ ແລ້ວກະບັດນີ້ ອັນ ກ່ອນຊິຜະລິດເນາະ ກໍເລີຍວ່າປຶກສາເພິ່ນເນາະ ກໍຢາກອັນ ໃຫ້ເພິ່ນມາເສີມບາລະມີແດ່ ແລ້ວເພິ່ນກໍເປັນຜູ້ໜຶ່ງທີ່ວ່າໜັກແໜ້ນທີ່ວ່າເລື່ອງສຸຂະພາບເນາະ ແລ້ວກໍຈະເອົາຕົວສຸດທ້າຍເນາະ ຊື່ເຜົ່ານະເຂົ້າມາ ເພາະຫຍັງ ເພື່ອໃຫ້ເພິ່ນເປັນໃຫ້ເລື່ອງຄຸນນະພາບທຸກຢ່າງເນາະ ເປັນທຸກຢ່າງທີ່ວ່າທັງ ແມ່ນ ເອີ້ນວ່າເປັນ ທັງສຸຂະພາບທັງຫຍັງ ເອີ້ນວ່າເປັນພຣີເຊັນເຕີຕະຫຼອດຊີບ. ແມ່ນ ເພາະວ່າບາງໂຄງການແບບນັ້ນ ຊິເອົາເພິ່ນເປັນພຣີເຊັນເຕີຕະຫຼອດເລີຍ. ຢາກໃຫ້ທຸກຄົນເປີດໃຈເນາະ ຢາກໃຫ້ລອງ ແລະເລື່ອງສຸຂະພາບສຳຄັນແຮງເດີ ເວົ້າແທ້ໆ ອັນນີ້ນະ ຄືອ້າຍຄຳເພົາ ອັນນ່າ ເລື່ອງເມົາກໍຖືວ່າສົມຄວນຢູ່ໃດ໋ 4 ເມັດເອົາຢູ່ເລີຍ ບອກເລີຍວ່າແບບຕື່ນຂຶ້ນມາກໍຄືແບບເບົາ ຄືບໍ່ໄດ້ດື່ມ. ນ້ອງເປັນຄົນໜຶ່ງທີ່ຄົນດື່ມໜັກ ໜັກ ແຕ່ລະງານນີ້ແມ່ນໜັກ ອັນນີ້ກິນໃສ່ແລ້ວແມ່ນສວງ ກິນໃສ່ແລ້ວແມ່ນ ອັນນີ້ສາຍເມົາ ສາຍເມົາ ສາຍເມົາ ສາຍຕິ ສາຍຕິ ສາຍຕິນອນໜ້ອຍ. ເພາະວ່າກໍດີໃຈເນາະທີ່ນ້ອງໄນ ດີໃຈກັບປະທານທີ່ນ້ອງໄນເພິ່ນຮັບເປັນພຣີເຊັນເຕີໃຫ້ມາເປັນຄູ່ກັບອ້າຍຄຳເພົາ ແທ້ຈິງເພິ່ນກໍເປັນພຣີເຊັນເຕີກາເຟຂອງອ້າຍຄຳເພົາແດ່ ຫຍັງປະມານນີ້ ເລື່ອງສຸຂະພາບໄວ້ໃຈພວກເຮົາ. ກາເຟນີ້ອັນດັບໜຶ່ງສຳລັບຂ້ອຍເລີຍເນາະ. ເບິ່ງຕອນນີ້ສະພາບ ນ້ຳໜັກລົດລົງ 10 ກວ່າໂລເລີຍ ແບບເຫັນຜົນດີ. ຜູ້ໃດທີ່ມີອາການຖ່າຍຍາກ ຫຼືວ່າແບບລົດໄຂມັນຍາກນະ ໂຕນີ້ຊ່ວຍໄດ້ ກາເຟອ້າຍກຳເພົານະ ແບບກິນແລ້ວແບບດີທັອກດີ ໄຂມັນນີ້ມັນລົດລົງຫຼາຍເລີຍ ຮັບປະກັນ 100%. ຄັນບໍ່ເຫັນຜົນມາຖີບພໍ່ຄ້າໂລດ. ຄືອັນນ່າ ຄືຂາດຕະຫຼາດເລີຍດຽວນີ້ ຄືໜ້າຈະອີກປະມານອີກ 3 ອາທິດຈະຄ່ອຍອັນນັ້ນ ເພາະວ່າສັ່ງຜະລິດແລ້ວ. ທີ່ຈິງ ເພາະວ່າອັນນີ້ນ້ອງກໍສີ່ສາຂາກໍເບິດເລີຍ. ທີ່ຈິງມື້ນີ້ເຮົາມີວາງເລີຍເນາະ. ແມ່ນ ມື້ນີ້ກໍມີວາງ ແຕ່ມັນບໍ່ມີວາງ ມັນເບິດ. ຂາດຕະຫຼາດ ຂາດຕະຫຼາດຕອນນີ້. ຕົວແທນຈຳໜ່າຍໄດ້ໃຜ ຖ້າຄົນທົ່ວໄປໃນສັງຄົມຕ້ອງການເປັນຕົວແທນຈຳໜ່າຍເນາະ. ຕົວແທນກໍເບິດ. ຕົວແທນເບິດ ອັນນີ້ເປັນຕົວແທນສີ່ສາຂາເບິດ. ສາມສາຂາກໍເບິດ ສີ່ສາຂາເບິດເລີຍ. ເປີດໂອກາດໃຫ້ຄົນທົ່ວໄປເອົາໄປຂາຍໄດ້ບໍ່? ກໍເປີດໄດ້ຄືກັນ ເປີດໄດ້ຄືກັນ. ມີເງື່ອນໄຂແບບໃດແດ່ອ້າຍ ສຳລັບຄົນສົນໃຈຢາກຮ່ວມທຸລະກິດ? ຢາກຮ່ວມທຸລະກິດກໍເປີດບິນ 100 ກ່ອງຂຶ້ນໄປນະ ສາມາດເປັນຕົວແທນ ແລ້ວກໍຄືອ້າຍຄຳເພົາຊິເອົາໃນລາຄາທີ່ແບບລາຄາໂຮງງານເລີຍ ກໍຄືແບບຊ່ວຍກັນຊັບພອດ ຢາກໃຫ້ທຸກຄົນມັນທົ່ວເຖິງ ຢາກໃຫ້ທຸກຄົນໄດ້ ແມ່ນ ຢາກໃຫ້ທຸກຄົນໄດ້ ເຈີສິນຄ້າດີໆ ແລ້ວກໍແບບໃຫ້ມັນຄຸ້ມເງິນ ເງິນກໍບໍ່ອັນນ່າ ຄຸ້ມເລື່ອງສຸຂະພາບວ່າຊັ້ນຊະ. ຫຼັງຈາກເຮົາຈ່າຍໄປມັນໄດ້ຕອບໂຈດມາຫຍັງປະມານນີ້ ຄຳເຮົາຢາກ ແມ່ນ ສາມາດເປັນພາດເນີນຳໄດ້ ແມ່ນ ເປັນຕົວແທນຈຳໜ່າຍໄດ້. ແມ່ນ ອ້າຍເນາະ ທາງເຮົາພ້ອມຍິນດີເນາະ ແລ້ວກໍພ້ອມເປັນພາດເນີ ແລ້ວກໍໃຫ້ຄວາມຮ່ວມມືເນາະ ແລ້ວກໍໃຫ້ຄວາມຮູ້ເນາະຕ່າງໆ ແລ້ວກໍສາມາດຕິດຕໍ່ໄດ້ ເບີໂທ ຫຼືວ່າວັອດແອັບເນາະ 9189309 ເນາະ ແລ້ວກໍສາມາດຕິດຕໍ່ປະສານຫາທາງພຣີເຊັນເຕີເນາະ ທາງຄຳເພົາ ທາງອັນນ້ອງເນາະ ໄດ້ຕະຫຼອດເລີຍເນາະ. ຂອບໃຈ. ໂອເຄ ຂອບໃຈຫຼາຍໆ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.